ອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດປີ 2024 ຫາ 2025 ແລະ ວາງທິດທາງແຜນການປີ 2026 ຫາ 2027 ຂອງຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໄດ້ຈັດຂຶ້ນໃນວັນທີ 17 ພະຈິກ 2025 ທີ່ສະໂມສອນປ້ອງກັນຄວາມສະຫງົບ, ເປັນປະທານໂດຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ມີລັດຖະມົນຕີ, ຮອງລັດຖະມົນຕີ, ເຈົ້າແຂວງ, ຮອງເຈົ້າແຂວງ, ຫ້ອງວ່າການກົມໃຫຍ່ກອງເລຂາປ້ອງກັນຄວາມສະຫງົບແຂວງ, ນະຄອນຫຼວງວຽງຈັນເຂົ້າຮ່ວມ. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ລາຍງານຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໃຫ້ຮູ້ວ່າ ໃນໄລຍະປີ 2024 ຫາເດືອນ 10 ປີ 2025 ໄດ້ລົງໂຄສະນາເຜີຍແຜ່ຜົນຮ້າຍຢາເສບຕິດ 559 ຄັ້ງ, ມີຜູ້ເຂົ້າຮ່ວມຮັບຟັງ 95,810 ຄົນ, ຕິດຕັ້ງປ້າຍ 235 ປ້າຍ, ໂຄສະນາຜ່ານສື່ຕ່າງໆໄດ້ 4,457 ຄັ້ງ, ຈັດພິທີຈູດທຳລາຍຢາເສບຕິດ 18 ຄັ້ງ, ສ້າງລະຄອນສັ້ນ 10 ເລື່ອງ, ພິມແຜ່ນພັບໂປສເຕີ 33,090 ແຜ່ນ, ວາງສະແດງຜົນຮ້າຍຂອງຢາເສບຕິດ 19 ຄັ້ງ ແລະ ຍ້ອງຍໍຕໍ່ຜູ້ມີຜົນງານໃນການຈັດຕັ້ງປະຕິບັດວາລະແຫ່ງຊາດ ແຕ່ປີ 2021 ຫາ 2025 ເຊິ່ງປະກອບມີ ຫຼຽນກາປ້ອງກັນຄວາມສະຫງົບຈຳນວນ 5,654 ໜ່ວຍ ແລະ ໃບຍ້ອງຍໍປະເພດຕ່າງໆ ຈຳນວນ 19,143 ໃບ. ໄດ້ເປີດຂະບວນການແຂ່ງຂັນເພງຮ້ອງ, ກອນຂັບ, ລຳ ແລະ ລະຄອນສັ້ນ, ສາມາດມ້າງຄະດີຢາເສບຕິດໄດ້ທັງໝົດ 7,115 ເລື່ອງ, ຈັບຜູ້ຖືກຫາໄດ້ 10,856 ຄົນ, ຍິງ 1,031 ຄົນ, ຄົນຕ່າງປະເທດ 479 ຄົນ, ຍຶດເຮໂຣອິນໄດ້ 708 ກິໂລກຣາມ, ຢາບ້າ 200 ລ້ານກວ່າເມັດ, ຢາໄອ 7,520 ກິໂລກຣາມ, ຝິ່ນ 168 ກິໂລກຣາມ, ກັນຊາ 4,136 ກິໂລກຣາມ, ເຄຕາມິນ 3,139 ກິໂລກຣາມ, ຢາອີ 7,490 ເມັດ, ແປ້ງຝຸ່ນ 46,020 ກິໂລກຣາມ, ນ້ຳຢາສານເຄມີ 1,006 ຖັງ, ໂຄເຄນ 1 ກິໂລກຣາມ, ຍຶດລົດໃຫຍ່ໄດ້ 195 ຄັນ, ລົດຈັກ 1,063 ຄັນ, ປືນ 82 ກະບອກ, ໝາກແຕກ 12 ໜ່ວຍ. ໃນປີ 2025 ເປີດສູນບຳບັດ, ປິ່ນປົວ ແລະ ຝຶກອົບຮົມວິຊາຊີບຜູ້ຕິດຢາເສບຕິດໄດ້ເພີ່ມອີກໜຶ່ງແຫ່ງທີ່ແຂວງສາລະວັນ. ປັດຈຸບັນທົ່ວປະເທດມີສູນປິ່ນປົວຜູ້ຕິດຢາເສບຕິດ 15 ແຫ່ງ. ນອກນີ້, ລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ໄດ້ໃຫ້ການຊ່ວຍເຫຼືອກໍ່ສ້າງສູນບຳບັດຜູ້ຕິດຢາເສບຕິດໜຶ່ງແຫ່ງ ຢູ່ເມືອງໂພນໂຮງ ແຂວງວຽງຈັນ, ສາມາດບັນຈຸໄດ້ 500 ກວ່າຄົນ. ນອກນັ້ນຍັງມີໂຄງການປູກພືດ ແລະ ລ້ຽງສັດທົດແທນການປູກຝິ່ນຢູ່ເຈັດແຂວງພາກເໜືອ ແລະ ພາກກາງ. ປະຊາຊົນໄດ້ຮັບຜົນປະໂຫຍດ 1,440 ບ້ານ, ມີ 58,185 ຄອບຄົວ. ພ້ອມນີ້ຍັງໄດ້ລົງສຳຫຼວດເນື້ອທີ່ລັກລອບປູກຝິ່ນປີ 2024 ຫາ 2025 ຢູ່ເກົ້າແຂວງພາກເໜືອ ແລະ ພາກກາງ, ກວດພົບເນື້ອທີ່ລັກລອບປູກຝິ່ນ 5,831 ເຮັກຕາ, ທຳລາຍໄດ້ 126 ເຮັກຕາ ແລະ ສືບຕໍ່ທຳລາຍສານເຄມີຕົ້ນທີ່ເຈົ້າໜ້າທີ່ຍຶດໄດ້ຢູ່ສອງແຂວງພາກເໜືອ ຄື ແຂວງບໍ່ແກ້ວ ແລະ ຫຼວງນ້ຳທາ ຈຳນວນ 217,050 ລິດ. ຕໍ່ເປົ້າໝາຍຜູ້ເສບຢາເສບຕິດ ໄດ້ນຳເຂົ້າສູນບຳບັດປິ່ນປົວຟື້ນຟູສຸຂະພາບ ທີ່ມີໃນທົ່ວປະເທດ ມີທັງໝົດ 8,476 ຄົນ, ຍິງ 392 ຄົນ. ໃນນັ້ນປິ່ນປົວດີແລ້ວກັບຄືນບ້ານມີ 5,427 ຄົນ, ຍິງ 276 ຄົນ, ຍັງສືບຕໍ່ປິ່ນປົວ 3,049 ຄົນ, ຍິງ 96 ຄົນ.